ສະບາຍດີ, ຂ້າພະເຈົ້າຊື່ທ້າວ ຊົງລິຢາງ. ມື້ນີ້ຂ້າພະເຈົ້າຈະມາແກ້ບົດຝຶກຫັດວິຊາສຽງເລຂາພາກແວ່ນພຽງ ເປັນຄຳຖາມຂໍ້ທີ 13 ເນາະ. ຄຳຖາມຂໍ້ທີ 13 ນີ້ເພິ່ນບອກວ່າ ລັດສະໝີຂອງແສງຕາເວັນເສັ້ນໜຶ່ງ ສອດຜ່ານຮູນ້ອຍຂອງປ່ອງຢ້ຽມ ເຂົ້າໄປໃນຫ້ອງເນາະ. ເພິ່ນມັນປະກອບກັບໜ້າໂຕະທີ່ຢູ່ຕາມທີ່ນອນເປັນມຸມ 48 ອົງສາ. ຈະຕ້ອງວາງແວ່ນພຽງແນວໃດ ຈຶ່ງເຮັດໃຫ້ລັດສະໝີແສງສະທ້ອນເຄື່ອນທີ່ໄປຕາມລູກນອນ? ອັນນີ້ແມ່ນຄຳຖາມຂໍ້ທີ 13. ເຮົາມາເບິ່ງຮູບເນາະ, ຮູບຈະເປັນແນວນີ້ເນາະ. ສຳລັບຂໍ້ທີ 13 ຈຸດ S ນີ້ເຮົາໝາຍເປັນຈຸດຮຸ່ງ ຫຼືວ່າຈຸດກຳເນີດແສງເນາະ. ບາດນີ້ມັນຜ່ານທາງຮູນ້ອຍເນາະ, ຜ່ານຮູນ້ອຍເຂົ້າໄປໃນຫ້ອງ ປະກອບກັບໂຕະເນາະ, ປະກອບກັບໜ້າໂຕະດ້ວຍມຸມ 48 ອົງສາເນາະ. ບາດນີ້ຄຳຖາມຖາມວ່າ ເຮົາຈະວາງແວ່ນພຽງແນວໃດ ຈຶ່ງຈະເຮັດໃຫ້ລັດສະໝີສຽງສະທ້ອນໄປຕາມລູກນອນເນາະ. ແນ່ນອນ ຖ້າວ່າແສງປະກອບກັບມຸມ 48 ອົງສານີ້ ເຮົາຕ້ອງວາງແວ່ນພຽງເນີງແນວນີ້ເນາະ, ເຮົາຕ້ອງວາງແວ່ນພຽງເນີງແນວນີ້. ເວລາແສງກະທົບໃສ່ໜ້າແວ່ນພຽງໂຕນີ້ ແລ້ວຈະສະທ້ອນເນາະ, ແລ້ວຈະສະທ້ອນໄປຕາມລູກນອນດ້ວຍມຸມຮ້ອນເທົ່າມຸມສະທ້ອນເນາະ. ແຕ່ເວລາເຮົາວາງແວ່ນເນີງດ້ວຍມຸມເບຕາໄດ້ໜຶ່ງເດ້, ແຕ່ມຸມໂຕນີ້ເຮົາຍັງບໍ່ຮູ້ເນາະ. ອັນນີ້ເຮົາມາຄິດໄລ່ມຸມໂຕນີ້, ເຮົາກໍເອົາມຸມອັນຟາເທົ່າກັບມຸມ 90 ລົບໃຫ້ມຸມ 48 ອົງສາເນາະ. ມຸມ 90 ນີ້ໄດ້ຈາກໃສເນາະ? ກໍຄືໃນເມື່ອເຮົາວາງແວ່ນເນີງແນວນີ້ ເຮົາຈະຂີດເສັ້ນຕັ້ງສາກເນາະ. ເວລານີ້ ເວລາເຮົາຂີດເສັ້ນຕັ້ງສາກ ເຮົາຈະສາກແນວນີ້ເນາະ. ອັນນີ້ຄືມຸມ 90 ອົງສາ. ເຮົາຈະໄດ້ມຸມຟີໂຕນີ້ ເອົາ 90 ລົບໃຫ້ 48, ມຸມນີ້ຄື 48 ເນາະ. ສະຫຼຸບແລ້ວຢູ່ໃນນີ້ ມຸມ 48 ນີ້ກໍຕ້ອງເທົ່າກັບມຸມໂຕນີ້ເນາະ, ມຸມໂຕນີ້ເນາະ. ແລ້ວມຸມຟີໂຕນີ້ມັນຈະເທົ່າກັບມຸມໂຕນີ້ເນາະ. ສະນັ້ນ ເຮົາຈະໄດ້ມຸມເບຕາ ກໍຄືເຮົາຈະໄດ້ມຸມໂຕນີ້ເນາະ ເທົ່າກັນສອງມຸມນີ້ເນາະ. ກໍເອົາ 90 ມາລົບໃຫ້ 48 ມາລົບໃຫ້ມຸມໂຕນີ້ ກໍໄດ້ຢູ່ 42 ອົງສາ. ສະນັ້ນ ເຮົາຕ້ອງວາງແວ່ນພຽງເນີງເນາະ ຈຶ່ງເຮັດໃຫ້ລັດສະໝີແສງເສັ້ນສະທ້ອນເຄື່ອນທີ່ໄປຕາມລູກນອນດ້ວຍມຸມເບຕາເທົ່າກັບມຸມ 42 ອົງສາ. ຂໍ້ນີ້ຈະໝົດພຽງເທົ່ານີ້.